ໄປນັ້ນ. ເພິ່ນເຄີຍເຫັນບົດບາດຂອງຂ້າພະເຈົ້າຢູ່ແລ້ວ. ເພິ່ນຮູ້ຢູ່ແລ້ວວ່າຂ້າພະເຈົ້າມີຄວາມສາມາດ. ດັ່ງນັ້ນ ໃນປະເທດການາດານີ້ ຂ້າພະເຈົ້າຍິນດີທີ່ຈະເປັນປາກກະບອກສຽງ. ຂ້າພະເຈົ້າຍິນດີທີ່ຈະເຮັດໃຫ້ປະຊາຊົນຄົນລາວພໍໃຈ. ຂ້າພະເຈົ້າຍິນດີທີ່ຈະເຮັດໃຫ້ຕ່າງປະເທດຍອມຮັບ. ເລື່ອງໂຈນນັ້ນ ໃຫ້ປະຊາຊົນລາວຈັດການເອງ, ທ່ານ ເຮັງ ກັນລະຍາ. ເຮົາບໍ່ຕ້ອງຢ້ານ. ລູກຫຼານເຂົາເຮັດເອງ, ເຂົາຈັດການເອງ. ທະຫານໃນກອງທັບນະ ເຂົາກໍເບື່ອ, ຕຳຫຼວດເຂົາກໍເບື່ອ, ຄົນລາວເຂົາກໍເບື່ອ. ເຂົາເບື່ອມາແລ້ວ 50 ປີ. ເຂົາແຍ່ງກັນກິນ, ເຂົາຈົກຕາກັນກິນ, ເຂົາອວດລວຍໃສ່ກັນແຫຼະ. ຄົນລາວຕົກໃສ່ໜ້າຢາເສບຕິດ. ໃຫ້ເຂົ້າໃຈຈັ່ງຊັ້ນພີ່ນ້ອງ. ຕ່າງປະເທດເຂົາຕ້ອງການຈັ່ງຊັ້ນເດີ້. ເຂົາຕ້ອງການຄວາມສາມັກຄີ, ເຂົາຕ້ອງການຄວາມເປັນປຶກແຜ່ນ. ບໍ່ແມ່ນເຂົາຕ້ອງການມາຂັດແຍ່ງກັນ, ເວົ້າແປະໆໆຊື່ໆ, ແຕ່ວ່າບໍ່ມີຫຍັງ. ທະຫານກໍບໍ່ມີຈັກຄົນ, ຄົນນິຍົມກໍບໍ່ມີ, ອັນນັ້ນບໍ່ມີປະໂຫຍດ, ບໍ່ມີປະໂຫຍດ. ໃຫ້ຄິດເຖິງພະອົງ, ສອງພະອົງນີ້ເປັນລູກຫຼານຂອງພະເຈົ້າຟ້າງຸ່ມ. ຖ້າພວກເຈົ້າເປັນຄົນດີ, ຖ້າພວກເຈົ້າເປັນລາວແທ້ ລາວເຖິງລາວຖອງ, ພວກເຈົ້າຕ້ອງເຫັນບັນພະບຸລຸດ, ວິນຍານຂອງພະເຈົ້າຟ້າງຸ່ມ, ວິນຍານຂອງພະເຈົ້າສຸລິຍະວົງສາ, ວິນຍານຂອງພະເຈົ້າອະນຸວົງ, ວິນຍານຂອງພະເຈົ້າທຸກຕົນທຸກອົງ ຍັງລ່ອງລອຍຢູ່ນຳລູກຫຼານທຸກຄົນ. ດັ່ງນັ້ນ ພວກເຮົາຕ້ອງກັບບ້ານດ້ວຍຄວາມສະຫງ່າລາສີ. ພວກເຮົາຕ້ອງກັບບ້ານດ້ວຍການສະໜັບສະໜູນຂອງໄຟຟ້າປະຊາກອນ. ປະເທດລາວຄົງຈະເລີນອີກຄັ້ງໃໝ່. ກັບຄັ້ງນີ້ ເອົາຊິສເຕັມຂອງຕ່າງປະເທດ, ເອົາປະຊາທິປະໄຕສາກົນ, ເອົາເທັກໂນໂລຢີ, ເອົາທຸກສິ່ງທຸກຢ່າງຈາກຕ່າງປະເທດ ທີ່ຮຽນໄດ້ຈາກຍັກກຸມພັນ, ຍັກກຸມພັນຝຣັ່ງເສດ, ຍັກກຸມພັນເຢຍລະມັນ, ຍັກກຸມພັນອາເມລິກາ, ມີແຕ່ຍັກກຸມພັນໃຈດີ. ຍັກກຸມພັນການາດາ ກັບຄືນໄປຊ່ອຍແຜ່ນດິນລາວ. ພວກເຈົ້າບໍ່ຢາກໄດ້ບໍ? ພວກເຈົ້າຢາກໄດ້ພີສັງອີກ? ເກີດມາໃນໂລກນີ້ນະເຮີ ຢາກໄດ້ພີສັງ? ກໍໄດ້ວ່າຢາກໄດ້ເສດຖະກິດ, ຢາກໄດ້ຄວາມຍອມຮັບ, ຢາກໄດ້ເສລີພາບ, freedom, liberté, démocratie, la justice, justice, ຄວາມຍຸຕິທຳ, ຄວາມຖືກຕ້ອງ, ສິນລະທຳ. ສິນລະທຳນັ້ນມີຢູ່ແລ້ວ, ສາສະໜາ, ແຕ່ຈະຕ້ອງໄດ້ລ້າງບາງໃນສາສະໜາ. ສາສະໜາຂີ່ລົດໄປຫາເງິນຫາຄຳ, ສາສະໜາໄປຫາບາລະມີ, ສາສະໜາໄປຫາຜົນປະໂຫຍດສ່ວນຕົວນັ້ນລ້າງອອກ. ພວກທີ່ນັ່ງຕັ່ງຟັງເທດນັ້ນນະ, ພວກເຈົ້ານາຍລາວຫັ້ນນະ, ພວກນັ້ນນະ, ອັນນັ້ນສາສະໜາປອມ. ພວກພະຖືປືນສັ້ນກໍປົດສັ້ນລົງ, ປົດລົງ, ບໍ່ໃຫ້ມີ, ບໍ່ໃຫ້ມີການເມືອງໃນສາສະໜາ, ປົດອອກ, ລ້າງບາງສາສະໜາທີ່ເປື້ອນເປິ. ສິນໄຊກັບບ້ານແມ່ຜິດບໍ່ພວກເຈົ້າ? ບໍ່ຜິດຈັກດີ້. ເປັນແທ້, ເຮັດແທ້ທຳຈິງກໍເປັນແທ້ນັ້ນແຫຼະ ທ່ານເດືອນ. ຊ່ອຍກັນເດີ, ຊ່ອຍກັນ. ຢູ່ຝັ່ງໃດກໍໄດ້, ພີ່ນ້ອງອີສານກໍສະໜັບສະໜູນໄດ້. ພະອົງບໍ່ລືມດອກ, ພະອົງບໍ່ລືມເນີ. ຖືກຕ້ອງ. ເຈົ້າລາຊະວົງ need to surround himself with smart, intelligent, educate people, advisor. ເພິ່ນບໍ່ໄດ້ເຮັດເອງດອກ ທ່ານເຄເຊນ, ພຽງແຕ່ເພິ່ນສະເດັດໄປ, ເພິ່ນມີຕົວແທນຂອງເພິ່ນເຮັດໄດ້ເນາະ. ເພິ່ນບໍ່ໄດ້ເຮັດເອງດອກ, ມີແຕ່ເພິ່ນບອກເທົ່ານັ້ນແຫຼະ. ຜູ້ໃຫຍ່ບໍ່ໄດ້ໄປເຮັດວຽກເອງດອກເນາະ, ບາລະມີຂອງເພິ່ນຄຸ້ມຄອງເບິດແລ້ວ. ເພິ່ນໄປບ່ອນໃດ ຕ່າງປະເທດກໍເຫັນໃຈ, ເພາະວ່າຕ່າງປະເທດເຂົາກວດກາຄືນຫຼັງເດ້. ເຈົ້າສຸລິວົງນີ້ໄປຄໍຣັບຊັນຜູ້ໃດມານີ້ນະ? ໄປຂ້າຜູ້ໃດມານີ້? ໄປເຮັດຫຍັງ? ບໍ່ມີ. ຖາມວ່າພໍ່ຂອງເຈົ້າສິລິວົງ ອົງມົງກຸດລາຊະກຸມານໄປເຮັດຫຍັງມາ? ບໍ່ມີ. ໄປເຂັ່ນຂ້າຜູ້ໃດ? ບໍ່ມີ. ໄປລັກຊັບບ່ອນໃດ? ໄປຄໍຣັບຊັນບ່ອນໃດ? ກໍບໍ່ມີ. ໄປເບິ່ງພະເຈົ້າແຜ່ນດິນລາວ ມີເງິນຈັກລ້ານ? ມີເງິນຈັກໂກດ? ມີທະນາຄານ ໃນທະນາຄານຂອງໂລກ? ບໍ່ມີ. ໄປເບິ່ງສົມບັດ ບໍ່ມີຫຍັງ. ແຕ່ເປັນພະເຈົ້າແຜ່ນດິນທີ່ສະຫງ່າງາມທີ່ສຸດ, ສາມາດເວົ້ານຳເຄເນດີໄດ້, ສາມາດເວົ້ານຳມະຫາອຳນາດໄດ້. ແຕ່ວ່າເວນກຳທີ່ວ່າຕົກໄປນັ້ນ ຍ້ອນຄົນກ່າວຫາພະອົງ ວ່າພະອົງນີ້ເປັນສັກດິນາ, ວ່າພະອົງນັ້ນເປັນຜະເດັດການ, ທັງໆທີ່ບໍ່ໄດ້ເປັນ, ທັງໆທີ່ບໍ່ໄດ້ເຮັດ. ເຂົາຕູ່ຫາໃສ່ກະແບບດຽວ, ຄົນກະລີບ້ານກະລີເມືອງຕູ່ຫາໃສ່ວ່າ ພະເຈົ້າຟ້າງຸ່ມມີແຂ້ວ 33 ເຫຼັ້ນເກີດຂຶ້ນມາ, ຈັກມີບໍ່ມີກະຫາໃສ່, ເລື່ອງຈິງຫຼືບໍ່ຈິງກະຫາໃສ່ ເພື່ອຊິເນລະເທດ. ບໍ່ເປັນຫຍັງທ່ານເຄຊີ, ຈະບອກເດີ້ ຈະບອກ, ຮອດເວລາລວມມືກັນ, ລວມມືກັນຢູ່ອາເມລິການັ້ນນະ, ຂ້າພະເຈົ້າຊິບິນໄປດອກ. ນັ້ນແຫຼະ ຕ່າງປະເທດເຂົາກວດເບິ່ງແບັກກຣາວແລ້ວ, ຄອບຄົວລາຊະວົງລາວຍັງຄລີນ, ຍັງແນັດ, ຍັງບໍລິສຸດ. ຄວາມບໍລິສຸດນີ້ແຫຼະ ຈະກາຍເປັນພະລັງອັນມະຫາສານ, ຈະກາຍເປັນກາວໃຈທີ່ສາມາດໃຫ້ຄົນລາວເຂົ້າຫາກັນໄດ້, ຈະກາຍເປັນແວ່ນວິເສດ ທີ່ສ່ອງເຫັນຄວາມຊົ່ວຄວາມເລວ, ທີ່ສ່ອງເຫັນຄວາມຜະເດັດການ, ທີ່ສ່ອງເຫັນຄວາມຊົ່ວຊ້າ, ກາຍເປັນແວ່ນວິເສດ. ປະຊາຊົນລາວໃນປະເທດປາດຖະໜາຢາກເຫັນພະອົງທຸກວັນ. ເຂົາຖາມວ່າເພິ່ນຍັງມີຊີວິດຢູ່ບໍ່? ເພິ່ນຍັງມີຊີວິດຢູ່ບໍ່? ຍັງມີຈິງ. ດຽວຈະເອົາລົງໜ້າປົກໃຫ້ເບິ່ງເດີ້. ລູກຫຼານເບິ່ງຕາມໜ້າປົກເດີ້. ລຸງຊິເອົາລົງເຮັດໜ້າປົກມື້ນີ້. ເບິ່ງເບິດເລີຍ. ສະຖານະການຂອງໂລກກໍມາແລ້ວ. ຢູໂຣບ ໝົດແລ້ວ ຣັດເຊຍ ໝົດແລ້ວ. ຈະຊ້າຫຼືໄວກໍໝົດແລ້ວ. ບາດນີ້ມາ ໃນຕາເວັນອອກກາງ ອີຣານກໍໝົດແລ້ວ. ຣັດເຊຍບໍ່ສາມາດຊ່ວຍອີຣານ, ອີຣານບໍ່ສາມາດຊ່ວຍຣັດເຊຍ. ມາຮອດເອເຊຍ, ສີເອົາຈິງຫຼື? ສີຊິເອົາຈິງບໍ່ ບັກສີ? ຢາກໃຫ້ມຶງເອົາຈິງໃນຕອນນີ້ນັ້ນ. ອາເມລິກາຕຽມພ້ອມໝົດແລ້ວ. CIA ເຂົາກໍລາຍງານລັດຖະບານໝົດແລ້ວ. ທັງສອງພັກເຂົາເຫັນຕ້ອງກັນ, ເຫັນພ້ອງຕ້ອງກັນໝົດແລ້ວ. ມຶງຈະສົ່ງຄົນມາ ເອົາເງິນມາໃຫ້ພວກນີ້ປະທ້ວງ. ບັກສີ ມຶງເອົາເງິນມາ ເຂົາກໍຮູ້. ບັກສີຊິເອົາເງິນມາລົ້ມອາເມລິກາ. ສົ່ງເງິນມາໃຫ້ພວກປະທ້ວງລົ້ມອາເມລິກາ, ລົ້ມໂດນັລ ທຣຳ. ມຶງຕາຍບັກສີ, ເຂົາຈັບໄດ້ເບິດແລ້ວເລື່ອງນີ້ນະ. ຊະຕາບັກສີຊວຍ, ຄົງຈະຊວຍຄາວໜຶ່ງແຫຼະເດ້ພີ່ນ້ອງເອີຍ. ສີຈະໝົດອຳນາດ. ເຫັນວ່າເກັ່ງ, ແຕ່ທີ່ຈິງແລ້ວບໍ່ມີຫຍັງ. ສີຫວັງຊິຂ້າອາເມລິກາທາງການທະຫານ, ການເມືອງ ແລະ ເສດຖະກິດ. ຫວັງໃຫຍ່ໃຝ່ສູງບັກສີ. ດັ່ງນັ້ນແຫຼະພີ່ນ້ອງ, ໃຈເຢັນໆ, ໃຈເຢັນໆ, ຮິບໂຮມເງິນທອງສະສົມໄວ້, ເຫື່ອແຮງໄວ້, ລູກຫຼານໄວ້, ກະກຽມ, ການກະກຽມເປັນເລື່ອງສຳຄັນ. ທຸກສິ່ງທຸກຢ່າງຕ້ອງກະກຽມ. ສະຖານະການໂລກເຂົາພາໄປ, ບໍ່ແມ່ນເຮົາໄປເອງ. ເຊເລັນສກີຖືກດ່າວ່າບໍ່ມີໄພ້ໃນມື. ເຮີ້ຍ ບໍ່ມີໄພ້ໃນມື, ເຈົ້າບໍ່ມີໄພ້ໃນມື. ແຕ່ດຽວນີ້ຄົນບໍ່ມີໄພ້ໃນມືນັ້ນ ກາຍເປັນຄົນເຂັ້ມແຂງທີ່ສຸດໃນໂລກ. ສາມາດຕໍ່ກອນກັບບັກປູຕິນໄດ້, ສາມາດຢັບຢັ້ງບັກປູຕິນໄດ້, ສາມາດຈັດການກັບຜະເດັດການຣັດເຊຍທີ່ໂຕໃຫຍ່ທີ່ສຸດໃນຢູໂຣບໄດ້. ດັ່ງນັ້ນຄົນຢູໂຣບເຂົາວ່າ ເຊເລັນສກີເປັນຄົນດີ, ເຊເລັນສກີເປັນຄົນແຊງແຊ. ໂດນັລ ທຣຳ ເຮີ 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 ສຸດທ້າຍ ອໍ yes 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 it's real. ໂດນັລ ທຣຳວ່າ yes ແລ້ວເດ້, ປ່ຽນແລ້ວເດ້. ເພາະວ່າເຫັນແລ້ວວ່າຣັດເຊຍບໍ່ສາມາດຊ່ອຍອີຣານໄດ້. ດັ່ງນັ້ນ ໂດນັລ ທຣຳຈັດການ B2 ຖະຫຼົ່ມອີຣານ, ບໍ່ໄດ້ເກງໃຈຣັດເຊຍແມ້ແຕ່ນ້ອຍ. ຖາມວ່າຣັດເຊຍເຮັດຫຍັງ? ທຸຍ ບໍ່ສາມາດເຮັດຫຍັງໄດ້. ແລ້ວຕູ້ຍົນຕີຢູເຄຣນກໍໄປທຳລາຍເຖິງພຸ້ນ ເຖິງປະເທດຣັດເຊຍພຸ້ນ. ມື້ນີ້ຍິງຍົນຣັດເຊຍຕົກອີກສີ່ລຳ. ຢູເຄຣນເຮັດສີ່ລຳລຽບຮ້ອຍ ໃຊ້ໂດຣນຊື່ໆ ບໍ່ໄດ້ໃຊ້ຫຍັງ. ລົດຖັງແລ່ນເຂົ້າມາ 60 ຄັນ ຈັດການ ຕູມທັງໜ້າ ຕູມທັງຫຼັງ. ທະຫານຣັດເຊຍແລ່ນພຸ້ນແລ່ນພີ້ ເຂົ້າໄປລີ້ຢູ່ໃນໃສກໍຕາຍໝົດ. ຈັບໄດ້ ຈະຈັບ ໃຫ້ຍອມຈັບຫຼືບໍ່ຈັບ? ຢູເຄຣນວາງແຜນແນບນຽນ ພຸ້ນ ຂຶ້ນໄປຢູ່ບ່ອນສູງໆພຸ້ນ ລົດຄັນໃດມາກໍຍິງເຈົ້າລິ້ນໃສ່ໂລດ. ອາເມລິກາເອົາໄປໃຫ້ຫຼາຍໝື່ນລູກ ແລ້ວເຢຍລະມັນກໍສົ່ງໄປໃຫ້ຫຼາຍໝື່ນລູກ ຝຣັ່ງເສດກໍສົ່ງໄປໃຫ້ຫຼາຍໝື່ນລູກ. ເລືອກໃຊ້ ເລືອກຍິງ ບໍ່ອຶດອາວຸດ ສ້າງເອງອີກ. ສ້າງໂດຣນທັນສະໄໝໃນນ້ຳ ສ້າງໂດຣນທັນສະໄໝໃນບົກ ສ້າງໂດຣນທັນສະໄໝໃນອາກາດ ຍັງສ້າງຂີປະນູດລູກສອນໄຟອີກ ສາມາດຍິງເຖິງມອສກູ ທຳລາຍມອສກູໄດ້. ທະຫານຣັດເຊຍອ່ອນແອລົງ. ມາເບິ່ງທາງນີ້ ເຮົາພັດມີເຫຼັນພະເຈົ້າຟ້າງຸ່ມອອກມາ. ມັນບໍ່ແມ່ນຈັງຫວະບໍ່ນີ້? ມັນບໍ່ແມ່ນໂອກາດບໍ່ນີ້? ກໍໃຫ້ເບິ່ງເອົາເດີ້. ຮ້ອງແລ້ວກໍຮ້ອງອີກ ຮ້ອງແລ້ວກໍຮ້ອງອີກຢູ່ຫັ້ນລະ. ແຕ່ວ່າຕອນນີ້ພະອົງໄດ້ຍິນແລ້ວ ເພິ່ນໄດ້ຍິນແລ້ວ. ພວກທີ່ຈອງແຂ້ງຈອງຂາໄວ້ກໍບໍ່ຢູ່ແລ້ວ ຈອງບໍ່ຢູ່ແລ້ວ. ເຊືອກຂາດ ຜູກໄວ້ກໍເຊືອກຂາດເດ້ ເຊືອກຂາດ ຂັງໄວ້ກໍຊຸ່ມແຕກ ພີ່ນ້ອງ. ເຫັນແລ້ວບໍ່? ລາວແດງພົບທາງຕັນ. ມາຫາລັດຖະບານໄທ ຂໍຊ່ວຍເຫຼືອແດ່ ເບິ່ງແດ່. ແລ້ວກໍມາຫາພະເຈົ້າແຜ່ນດິນໄທ ຂໍໃຫ້ຊ່ອຍ. ເບິດແລ້ວ ຄອມມິວນິດຍອມແລ້ວ ຍອມແລ້ວ ຄອມມິວນິດລາວແດງເບິດແລ້ວ ໄປບໍ່ລອດ. ແທ້ໃດ ຊ້າງໃຈຂຶ້ນເລີຍນະ. ໝານ້ອຍທຳມະດານີ້ເຕະໂປ້ງປຸ້ງເລີຍແຫຼະ ບໍ່ໄດ້ເຮັດຫຍັງ ກວາດຕີນຂຶ້ນຫຼັງພຸ້ນ ໝານ້ອຍປິວຕາມຝາພຸ້ນ. ໃຫ້ຄິດເອົາຊະພວກເຈົ້າຕອນນີ້ນະເດີ້. ສຳຄັນວ່າໃຈຂອງຄົນລາວ ຄວາມກຽດຊັງ ຄວາມອະຄະຕິ ວາງໄວ້ກ່ອນ. ທຸກສິ່ງທຸກຢ່າງ ຜົນປະໂຫຍດຊາດມາກ່ອນ ແຜ່ນດິນມາກ່ອນ ບັນພະບຸລຸດມາກ່ອນ. ຄົນລາວຖ້າບໍ່ມີບັນພະບຸລຸດ ເຂົາວ່າຄົນບໍ່ມີຊາດ ບໍ່ມີຕະກຸນ. ແມ່ນບໍ່ທ່ານປະດິດ? ຄົນມີຊາດມີຕະກຸນ ຕ້ອງຮັກສາຊາດ ຮັກສາຕະກຸນໄວ້. ຂອບໃຈ. ດັ່ງນັ້ນແຫຼະ ໃຫ້ພວກທ່ານຄິດເອົາ ຄິດເອົາເດີ້. ຕອນນີ້ພວກເຮົາມີວີຊາແລ້ວເດ້. ລູກຫຼານຂອງພວກເຮົາກໍມາຮຽນນຳຍັກກຸມພັນເບິດແລ້ວເດ້. ມີວີຊາເບິດແລ້ວເດ້. ຊິກັບຄືນໄປຊ່ອຍພີ່ນ້ອງເຮົາຢູ່ບ້ານເຮົານັ້ນ ທີ່ເຂົາເຈົ້າອຶດ ເຂົາເຈົ້າຢາກ ເຂົາເຈົ້າທຸກ ເຂົາເຈົ້າຍາກ ເຂົາເຈົ້າຖືກກົດຂີ່ຂົ່ມເຫງ ເຂົາເຈົ້າຖືກພວກເຈັກພວກຈີນຂົ່ມເຫງນັ້ນນະ. ພວກເຂົາຊິປົກປ້ອງເຮົາດອກ. ໄຟຟ້າປະຊາກອນ ຕ້ອງການຄວາມຢູ່ດີກິນດີ, ຕ້ອງການຄວາມສະຫງົບສຸກ, ຕ້ອງການປອດຈາກຢາເສບຕິດ, ຕ້ອງການຄວາມຍຸຕິທຳ, ຕ້ອງການຄົນມີສິນມີທຳ. ພະອົງຝັກໃຝ່ໃນສາສະໜາ, ພະອົງນຳຮອຍຂອງພະເຈົ້າຟ້າງຸ່ມ, ພະອົງນຳຮອຍຂອງນາງແກ້ວຍອດຟ້າ ທີ່ນຳສາສະໜາກັບມາລາວຈາກຂະເໝນ. ດັ່ງນັ້ນ ສາສະໜາກໍຕ້ອງປະຕິຮູບ. ຕອນນີ້ສາສະໜາຢູ່ເມືອງລາວຟັງຢູ່ບໍ່? ຟັງຢູ່ບໍ່? ຟັງດີໆ. ຄັນຟັງລະໃຫ້ເຮັດວຽກເດີ້. ຄັນຊັ້ນລະຖືກປະຊາຊົນປົດລົງຄືກັນ.